ະບາຍດີ, ຄລິບນີ້ອາຈານຈະມາສອນກ່ຽວກັບການຄູນເລກສ່ວນ, ເຊິ່ງວ່າມັນຈະມີສູດແມ່ນໂຕນີ້ເນາະ. ຕົວຢ່າງ A ສ່ວນ B ຄູນໃຫ້ C ສ່ວນ D, ເຮົາຈະເອົາຈຳນວນພູດຄູນຈຳນວນພູດ ແລະ ພູດຄູນພູດເນາະ ຈະໄດ້ແບບນີ້. ເຊິ່ງວ່າ B ແລະ D ຕ້ອງຕ່າງສູນ. ເຮົາມາເບິ່ງບົດເລກເລີຍ. ຕົວຢ່າງຂໍ້ທີໜຶ່ງ, ຂໍ້ທີໜຶ່ງ ເຮົາກໍອີງຕາມສູດເລີຍ, ເອົາພູດຄູນພູດ ສີ່ຄູນໜຶ່ງເທົ່າກັບສີ່ ແລ້ວກໍພູດຂອງມັນ ເອົາສາມຄູນສອງ. ມາຮອດນີ້ເຮົາສາມາດຮອນ ຫຼືວ່າຂະຈອນໄດ້. ຕົວນີ້ສອງ ໜຶ່ງ ສອງ, ອັນນີ້ຄັດອອກສອງ ສອງ ສີ່ ຈະເທົ່າກັບສອງສ່ວນສາມຄູນໜຶ່ງເທົ່າກັບສາມ ເປັນຄຳຕອບ. ຂໍ້ທີສອງ, ຂໍ້ທີສອງ ເຮົາຈະເອົາສາມນີ້ຄູນຂຶ້ນເລກສອງນີ້ເນາະ. ໂຕສາມນີ້ບໍ່ມີຫຍັງ, ສ່ວນນີ້ແມ່ນເປັນເລກໜຶ່ງ ສາມສ່ວນໜຶ່ງ. ດັ່ງນັ້ນຈະໄດ້ສາມຄູນສອງສ່ວນສີ່. ມາຮອດນີ້ເຮົາກໍຮອນ ນີ້ສອງ ສອງ ສີ່ ນີ້ສອງ ໜຶ່ງ ສອງ ເທົ່າກັບຈຳນວນພູດ ສາມຄູນໜຶ່ງເທົ່າສາມ ພູດເຫຼືອສອງ ຄຳຕອບ. ຂໍ້ທີສາມ, ຂໍ້ທີສາມ ໂຕເລກຫ້ານີ້ຢູ່ລະ ໝາຍຄວາມວ່າຢູ່ສ່ວນໜຶ່ງຢູ່. ດັ່ງນັ້ນ ເຮົາກໍເອົາຫ້ານີ້ຄູນຂຶ້ນເທິງນີ້ເລີຍ ເພາະວ່າຈຳນວນພູດຄູນຈຳນວນພູດ ຈະໄດ້ສອງຄູນຫ້າສ່ວນສາມ. ມາຮອດຂັ້ນຕອນນີ້ບໍ່ມີໂຕຂະຈອນ ຫຼືວ່າຮອນ ເຮົາກໍຄູນກັນເລີຍ ສອງຫ້າ 10 ສ່ວນໃຫ້ສາມ ເປັນຄຳຕອບ. ຂໍ້ທີສີ່ ເຮົາລອງຄິດໄລ່ເບິ່ງເນາະ ຫ້າສ່ວນສາມຄູນສາມສ່ວນສີ່ຄູນໃຫ້ສີ່ສ່ວນສອງເທົ່າກັບເທົ່າໃດ?